ມື້ນີ້ຈະຂໍອະນຸຍາດມາເວົ້າເລື່ອງທີ່ມັນເປັນປະເດັນຢູ່ໃນຊ່ວງນີ້ເນາະ, ກໍຄືໂຄງການໄຟຟ້າໂຊລາເຊວແສງແດດ ຫຼື ໂຄງການໄຟຟ້າໂຊລາເຊວແສງອາທິດ ເມືອງປາກກະດິງ ແຂວງບໍລິຄຳໄຊ, ໂດຍກວມເອົາຫົກບ້ານ, ມີບ້ານວຽງຄຳ, ບ້ານນາສັງ, ບ້ານທ່າສະອາດ, ບ້ານນາຫຼວງ, ບ້ານຄອນສົງ, ບ້ານນາອິນ. ຖ້າໂຄງການນີ້ເກີດຂຶ້ນຈິງ ແມ່ນມີຜົນກະທົບຕໍ່ພໍ່ແມ່ປະຊາຊົນຊາວສວນຢາງຫຼາຍຮ້ອຍຄອບຄົວ, ເພາະວ່າບໍລິເວນດັ່ງກ່າວແມ່ນເປັນບໍລິເວນສວນຢາງຂອງພໍ່ແມ່ປະຊາຊົນ, ເປັນບ່ອນທີ່ພໍ່ແມ່ປະຊາຊົນທຳມາຫາກິນ ເປັນລາຍໄດ້ຫຼັກໃຫ້ແກ່ຄອບຄົວ. ຖ້າຖືກໂຄງການແລ້ວກໍບໍ່ມີບ່ອນທຳມາຫາກິນ, ຊິໄປທຳມາຫາກິນຢູ່ບ່ອນໃດ? ເພາະວ່າພື້ນທີ່ມັນກໍມີສ່ຳນັ້ນເນາະ. ກ່ອນໜ້ານີ້ປີ 2004-2005 ນີ້ ກໍມີໂຄງການໂອຈິປູກໄມ້ວິກ, ສະເພາະບ້ານນາຫຼວງນີ້ກວມພື້ນທີ່ໄປ 250 ເຮັກຕາ. 250 ເຮັກຕານີ້ເປັນດິນຫົວໄຮ່ປາຍນາທັງໝົດເລີຍ. ສະນັ້ນຕົກມາປີ 2019-2020 ພໍ່ແມ່ປະຊາຊົນບາງສ່ວນຫັ້ນນະ ທີ່ບໍ່ມີດິນທຳມາຫາກິນ ກໍໄດ້ບຸກລຸກປ່າສະຫງວນ, ໄດ້ບຸກລຸກປ່າສະຫງວນ ກໍຕົກມາຕົ້ນປີ 2025 ທາງເຈົ້າໜ້າທີ່ເພິ່ນໄດ້ລົງມາກວດ, ລົງມາກວດສອບ, ລົງມາແທກ, ລົງມາວັດ, ກໍໄດ້ປັບໃໝໄປຕາມລະບຽບກົດໝາຍ. ສະເພາະບ້ານນາຫຼວງບ້ານດຽວນີ້ ຖືກປັບໃໝໄປ 300 ກວ່າລ້ານກີບ. ແຕ່ເຮັດຈັ່ງໃດໄດ້ເນາະ, ພໍ່ແມ່ປະຊາຊົນບໍ່ມີບ່ອນທຳມາຫາກິນ, ເພາະວ່າຢູ່ແຄມບ້ານກໍເປັນປ່າວິກເບິດແລ້ວ. ບັດນີ້ບັດນີ້ຊິມາຖືກໂຄງການໄຟຟ້າໂຊລາເຊວນີ້ອີກ, ຈັກພໍ່ແມ່ປະຊາຊົນຊິໄປທຳມາຫາກິນຢູ່ບ່ອນໃດ? ສະນັ້ນຈຶ່ງຮຽກຮ້ອງມາຍັງພາກສ່ວນທີ່ກ່ຽວຂ້ອງໃຫ້ເຫັນໃຈປະຊາຊົນແດ່, ເພາະວ່າບໍ່ມີບ່ອນທຳມາຫາກິນ. ຖ້າເປັນໄປໄດ້ຂໍໃຫ້ເລື່ອນໃຫ້ໂຈະໄປກ່ອນ ເພື່ອຫາທາງອອກໃຫ້ແກ່ປະຊາຊົນ. ສຸດທ້າຍນີ້ຂ້ອຍອອກມາເວົ້າກໍບໍ່ສາມາດປ່ຽນແປງຫຍັງໄດ້, ພຽງແຕ່ໄດ້ສະແດງຄວາມຄິດເຫັນ, ຄວາມໃນໃຈຂອງພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບໃຫ້ທຸກຄົນຟັງ. ຫວັງວ່າພາກສ່ວນທີ່ກ່ຽວຂ້ອງຊິຮັບໄປພິຈາລະນາເພີ່ມເຕີມ. ຂອບໃຈ.